ຄະນະກຳມະການຮ່ວມມືລາວ-ຈີນ ພ້ອມດ້ວຍກົມກວດກາລັດ, ກົມຄຸ້ມຄອງການບັນຊີ ແລະ ສູນສະຖິຕິແຫ່ງຊາດ ໄດ້ຮ່ວມກັນຈັດກອງປະຊຸມວິທະຍາສາດໃນຫົວຂໍ້ ວຽກງານການເກັບລາຍຮັບຫັນເປັນທັນສະໄໝ. ກອງປະຊຸມໃນຄັ້ງນີ້ໂດຍການເຂົ້າຮ່ວມ ແລະ ເປັນປະທານຂອງນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ທັງເປັນຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ, ທ່ານ ອຸດອນ ທຳມະວົງສາ ຮັກສາການຫົວໜ້າກົມຄຸ້ມຄອງການບັນຊີ, ທ່ານ ພູສະຫວັນ ຈັນທະສົມບັດ ຮອງຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ທ່ານນາງ ຄຳເມິງ ບັນນາລາດ ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ ແລະ ຜູ້ຕາງໜ້າຈາກກົມກວດກາລັດ ກະຊວງການເງິນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ, ປຶກສາຫາລືຮ່ວມກັນໃນການຈັດເກັບລາຍຮັບ ໂດຍການຫັນເປັນທັນສະໄໝ. ຜູ້ຕາງໜ້າຈາກກົມຄຸ້ມຄອງການບັນຊີ ກະຊວງການເງິນ ໄດ້ລາຍງານໃຫ້ຊາບວ່າ ການພັດທະນາເຄື່ອງມືທັນສະໄໝ ກໍຄືການພັດທະນາລະບົບຄຸ້ມຄອງຂໍ້ມູນການບັນຊີຂອງຫົວໜ່ວຍຖືບັນຊີວິສາຫະກິດ ແລະ ລະບົບຄຸ້ມຄອງຂໍ້ມູນຂ່າວສານການເງິນແຫ່ງລັດແບບເຊື່ອມໂຍງ ແມ່ນມີຄວາມຊັກຊ້າກວ່າທີ່ຄວນ ແລະ ໃນປັດຈຸບັນຍັງມີ 130,000 ຫົວໜ່ວຍທຸລະກິດທີ່ບໍ່ມີລະບົບບັນຊີ. ແຕ່ເຖິງຢ່າງໃດກໍຕາມ, ເພື່ອໃຫ້ຖືກຕ້ອງສອດຄ່ອງກັບວິໄສທັດ ແລະ ຍຸດທະສາດພັດທະນາຂອງຂະແໜງການເງິນ, ກໍແມ່ນການສຸມໃສ່ລະບົບການບັນຊີແຫ່ງລັດ, ການບັນຊີວິສາຫະກິດ ແລະ ການກວດສອບອິດສະຫຼະ ໃຫ້ສອດຄ່ອງກັບມາດຕະຖານສາກົນ ຖືເປັນເປົ້າໝາຍໜຶ່ງທີ່ທາງກົມໄດ້ກຳນົດໄວ້ແລ້ວ ເພື່ອຕອບສະໜອງໃຫ້ລັດວິສາຫະກິດ ແລະ ວິສາຫະກິດຂອງ ສປປ ລາວ ມີຄວາມສະຖຽນລະພາບທາງດ້ານບັນຊີ, ເຮັດໃຫ້ຜູ້ມີຄວາມເຊື່ອຖືຮັບປະກັນດ້ານຜົນປະໂຫຍດ. ພ້ອມນັ້ນ, ກົມກວດກາລັດ ກະຊວງການເງິນ ໄດ້ໃຫ້ທັດສະນະວ່າ ໃນເງື່ອນໄຂການຂະຫຍາຍຕົວທາງດ້ານເສດຖະກິດສັງຄົມໃນຍຸກແຫ່ງເທັກໂນໂລຢີທີ່ທັນສະໄໝ, ຫຼາຍຂະແໜງການ, ໂດຍສະເພາະກະຊວງການເງິນ ໄດ້ປະເຊີນໜ້າກັບບັນດາປາກົດການຫຍໍ້ທໍ້ຕ່າງໆ, ເປັນຕົ້ນແມ່ນຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ອື່ນໆ. ສະນັ້ນ, ເພື່ອເຮັດໃຫ້ການຄຸ້ມຄອງການເງິນແຫ່ງລັດມີຄວາມເຂັ້ມແຂງ, ໂປ່ງໃສ ແລະ ທັນສະໄໝ, ວຽກງານກວດກາຂອງຂະແໜງການເງິນຕ້ອງໄດ້ຮັບການພັດທະນາຢ່າງຮອບດ້ານ ໃຫ້ມີຄວາມເຂັ້ມແຂງ, ທັນສະໄໝ, ທັນກັບສະພາບການ, ການກວດກາເຫັນໄດ້ທາດແທ້ຂອງບັນດາປາກົດການຫຍໍ້ທໍ້ຕ່າງໆ ໃນຂະແໜງການເງິນ ເພື່ອຊອກຫາວິທີຕ້ານ ແລະ ສະກັດກັ້ນໃຫ້ທັນເວລາ. ຜ່ານມາ, ພາຍໃຕ້ການຊີ້ນຳນຳພາຂອງຄະນະພັກ, ຄະນະນຳກະຊວງການເງິນ ແລະ ຄະນະກົມກວດກາລັດ, ພະນັກງານກົມກວດກາລັດ ແມ່ນໄດ້ນຳໃຊ້ເຕັກນິກ, ວິທີການ, ປະສົບການ ແລະ ບັນດາບົດຮຽນການກວດກາ ເພື່ອເປັນຄອດໃນການດຳເນີນການຕິດຕາມກວດກາໃນແຕ່ລະເປົ້າໝາຍ. ເຖິງວ່າປະສິດທິພາບຂອງໜ້າວຽກຈະບໍ່ທັນຕອບສະໜອງໄດ້ເຖິງການປະຕິບັດຕົວຈິງເຕັມ 100%, ແຕ່ພວກເຮົາກໍເຫັນວ່າມັນສາມາດເຮັດໃຫ້ການປະຕິບັດໜ້າທີ່ວຽກງານຂອງບັນດາເປົ້າໝາຍທີ່ຖືກກວດກາ ເຂົ້າສູ່ລະບຽບການໄດ້ໃນລະດັບໜຶ່ງ ແລະ ດີຂຶ້ນເທື່ອລະກ້າວເລື້ອຍໆມາ. ຫ້ອງການຄະນະກຳມະການຮ່ວມມືລາວ-ຈີນ ໄດ້ຍົກໃຫ້ເຫັນຜົນສຳເລັດຂອງ ສປ ຈີນ ໃນການພັດທະນາເສດຖະກິດສັງຄົມໄປຄຽງຄູ່ກັບການປັບປຸງລະບົບການເກັບລາຍຮັບງົບປະມານຫັນເປັນທັນສະໄໝ ເພື່ອໃຫ້ມີຄວາມໂປ່ງໃສ ແລະ ສາມາດຕິດຕາມກວດສອບໄດ້. ການສະໜອງທຶນສຳມະນາ ແລະ ຝຶກອົບຮົມໄລຍະສັ້ນ ສາມາດຍາດແຍ່ງທຶນການຊ່ວຍເຫຼືອເພື່ອພັດທະນາ ແລະ ກໍ່ສ້າງຊັບພະຍາກອນມະນຸດ ໂດຍຜ່ານການສຳມະນາ ແລະ ຝຶກອົບຮົມໄລຍະສັ້ນ ໃຫ້ແກ່ພະນັກງານລັດຖະກອນ ແລະ ຈາກລັດວິສາຫະກິດຂອງລາວ ທັງໃນຮູບແບບສອງຝ່າຍ ແລະ ຫຼາຍຝ່າຍ, ທັງຈັດຢູ່ລາວ ແລະ ຢູ່ຈີນ, ກວມເອົາຫຼາຍຂົງເຂດຂະແໜງການ, ບໍ່ວ່າຈະເປັນຂົງເຂດການສ້າງແຜນພັດທະນາເສດຖະກິດສັງຄົມ, ການເງິນສາທາລະນະ, ການຮ່ວມມືດ້ານການຄ້າສາກົນ, ການປຸງແຕ່ງຜະລິດຕະພັນກະສິກຳ, ການແກ້ໄຂຄວາມທຸກຍາກ, ການນຳໃຊ້ເຕັກນິກທັນສະໄໝເຂົ້າໃນວຽກງານຕ່າງໆ ແລະ ອື່ນໆ. ສະເລ່ຍປີໜຶ່ງບໍ່ຫຼຸດ 1,000 ເທື່ອຄົນ, ຫຼ້າສຸດໃນປີ 2024 ແມ່ນບັນລຸໄດ້ຫຼາຍກວ່າ 2,000 ເທື່ອຄົນ.